ຢາກມາເວົ້າກ່ຽວກັບບັນຫາກ່ຽວກັບຜູ້ຊາຍ. ມື້ນີ້ຜູ້ຊາຍເຮົາມີບັນຫາກ່ຽວກັບເລື່ອງຕ່ອມລູກໝາກຫຼາຍ ອາຍຸ 40-50 ຂຶ້ນໄປ. ອາການເບື້ອງຕົ້ນເປັນແບບໃດ? ອາການເບື້ອງຕົ້ນກໍຄື ເຮົາມີອາການທ່ຽວຍ່ຽວເນາະ ຄືນໜຶ່ງສອງສາມເທື່ອ. ທ່ານໃດເປັນຢູ່ກໍແນະນຳໄປຫາໝໍ. ແລ້ວກໍສອງມາ ເຮົາໄປຍ່ຽວເນາະ ຍ່ຽວແລ້ວມັນບໍ່ພຸ່ງ ຫຼືວ່າຍ່ຽວແລ້ວມັນສຸດແລ້ວເອົາເຂົ້າມາເນາະ ມັນກໍຍ່ອຍລົງຄືເກົ່າເນາະ. ອັນນີ້ໃຫ້ໄປປຶກສາໝໍເລີຍວ່າ ເຮົາມີບັນຫາກ່ຽວກັບເລື່ອງຕ່ອມລູກໝາກບໍ່ເນາະ. ກະຖ້າສົມມຸດວ່າເປັນໝູ່ນັ້ນແລ້ວ ຜູ້ຊາຍສ່ວນຫຼາຍກໍບໍ່ຄ່ອຍສົນໃຈເນາະ ກໍຈະປະໄວ້. ແຕ່ຜົນທີ່ຈະຕາມມານັ້ນເນາະ ເຮົາຍ່ຽວແລ້ວມັນບໍ່ອອກໝົດ ມັນຈະໄປຄ້າງ. ພໍມັນໄປຄ້າງແລ້ວ ມັນກໍຈະ ສ່ວນທີ່ເຫຼືອມັນກໍຈະກໍ່ຕະກອນ ມັນກໍ່ຫີນປູນ ແລ້ວມັນຈະລົງທີ່ພວກຍ່ຽວເນາະ ລົງທີ່ພວກຍ່ຽວ. ແລ້ວຖ້າມັນຫຼາຍນັ້ນຂຶ້ນມາ ມັນກໍຈະລາມຂຶ້ນທີ່ໄຂ່ຫຼັງ. ຫຼາຍຄົນກໍຈະເປັນໂລກໄຂ່ຫຼັງໄປເນາະ. ມື້ນີ້ທ່ານໃດທີ່ເປັນແບບນີ້ຢູ່ ບໍ່ຕ້ອງຕົກໃຈເນາະ. ມື້ນີ້ເຮົາມີສິນຄ້າມາແນະນຳ ຄື Happy Man ເນາະ ຕອບໂຈດກັບທ່ານຜູ້ຊາຍ ແລະ ທ່ານໃດທີ່ທ່ຽວຍ່ຽວຄືໜຶ່ງສອງສາມເທື່ອ ທີ່ລູກຄ້າທີ່ຊື້ໄປກິນໄປໃຊ້ແລ້ວເພິ່ນຕອບ ເພິ່ນບອກມາວ່າ ມັນທ່ຽວຍ່ຽວຄືນລະເທື່ອລະ. ແລ້ວກໍສິ່ງທີ່ໄດ້ຕາມມາເນາະ ມັນກໍຈະໄປຄວບຄຸມທາດນ້ຳຕານ ແລ້ວກໍຄວາມດັນເນາະ ມັນຈະໄປຄວບຄຸມນຳ. ແລ້ວກໍສາມມາກໍຄືຈະເຮັດໃຫ້ເລື່ອງນົກເຂົາເນາະ ພໍມັນໄປຊ່ວຍເລື່ອງຕ່ອມລູກໝາກແລ້ວ ມັນກໍຈະໄດ້ໄປເສີມທີ່ກ່ຽວກັບນົກເຂົານັ້ນກັບຄືນມານຳ. ມື້ນີ້ທ່ານໃດທີ່ເປັນຢູ່ເນາະ ກໍຢ່າລືມອິນບັອກເຂົ້າມາຫາຂ້າພະເຈົ້າເນາະ ກໍຢາກໃຫ້ລາຍລະອຽດວ່າຕ່ອມລູກໝາກນີ້ມັນເປັນຈັ່ງໃດເນາະ. ກະສຸດທ້າຍນີ້ທ່ານໃດທີ່ເປັນຢູ່ກະອິນບັອກມາຫາຂ້າພະເຈົ້າໄດ້ເລີຍເນາະ. ສຸດທ້າຍນີ້ກະສະບາຍດີ.